ລຽນເຊີນຈະເລີນພອນຍາດໂຍມ. ມື້ນີ້ໄດ້ຈາລິກທຸດົງມາຮອດຖ້ຳພູເຂົາຄວາຍ, ຖ້ຳທີ່ເຄີຍຢູ່ ໄດ້ຝຶກຈິດມາຕະຫຼອດເວລາ 6 ເດືອນ. ນີ້ ຖ້ຳແຫ່ງນີ້ຄືຖ້ຳຝຶກຈິດ. ເຮົາໄດ້ລະນິວອນຫ້າຢູ່ໃນຖ້ຳແຫ່ງນີ້. ມີເລື່ອງລາວເມື່ອກ່ອນຕົ້ນໄມ້ຫຼາຍ, ງູກໍຫຼາຍພຸ້ນ ອອກມາຈາກພື້ນເຫງີ້ຫີນແຫ້ງພຸ້ນຂະນ້ອຍ. ແລ້ວກໍເຮົາກໍບຳເພັນພຽນນອນຢູ່ຫັ້ນ, ນ້ຳກໍໂຕນຢູ່ຫັ້ນ, ເປັນນ້ຳຊ່ວງໜ້າຝົນກໍນ້ຳຫຼາຍ. ຝຶກຈິດຢູ່ນີ້, ຕົ້ນໄມ້ຫຼາຍ, ມີສຽງຫົວຂອກຫົວຂວັນມາຕາມຖ້ຳນີ້. ມັນຫຼາຍຖ້ຳເດ້ຂະນ້ອຍ, ຖ້ຳຜີກອງກອຍ, ຖ້ຳພະຍານາກ, ຖ້ຳ ເຮົາບຳເພັນພຽນພາວະນາດີໆນີ້ ມີສຽງສວດມົນເດ້ຂະນ້ອຍ. ໃຫ້ຟັງ. ແລ້ວກະຄັນມື້ໃດນັ່ງບໍ່ດີກໍມີສຽງຫົວຂວັນ, ຫຼາຍສິ່ງຫຼາຍຢ່າງ. ການຢູ່ໃນຖ້ຳ ເຮົາຕ້ອງ ຈິດໃຈຕ້ອງເດັດດ່ຽວ ເຂັ້ມແຂງ, ຕ້ອງເບິ່ງຈິດ, ສັງເກດເບິ່ງຈິດ. ການບຳເພັນພຽນພາວະນາໃນຖ້ຳນີ້ ເພາະວ່າຢູ່ຄົນດຽວນີ້ ຄວາມຄິດມັນນີ້ ມັນຊິເປັນພະຍາມານ, ມັນຈະຄິດຢູ່ຕະຫຼອດ, ມັນຈະປຸງແຕ່ງຕະຫຼອດ. ຖ້າເຮົາຄຸມຄວາມຄິດບໍ່ໄດ້ ສາມາດທີ່ຈະເປັນບ້າໄດ້. ຈົນວ່າມັນສັ່ງເຮົາ, ສັ່ງໃຫ້ເຮົາແລ່ນ, ສັ່ງວ່າຜີມາ,